ມື້ນີ້ຈະມາແນະນຳວິທີການເອົາດວງເຂົ້າຝັກເນາະ ເອົາດວງເຂົ້າຝັກອັນນີ້ ເບິ່ງ ໃຫ້ເບິ່ງ ເບິ່ງພໍ່ພັນແມ່ພັນມັນກໍຕືດນີ້ ຢູ່ນີ້ພໍ່ພັນແມ່ພັນ ນີ້ເຮົາກໍເອົາໃສ່ ເຮົາກໍເອົາໃສ່ ມັນອາດຈະໄດ້ປະມານ ໂຕນັ້ນຍັງບໍ່ທັນມີເທື່ອ ເພິ່ງເອົາໃສ່ຈັກມື້ໜຶ່ງ ພໍ່ພັນແມ່ພັນ ໂອເຄ ວັນນີ້ຊິເຮັດວິທີໃຫ້ເບິ່ງວ່າ ນີ້ທີ່ເກັບມາແລ້ວເນາະ ນີ້ຄືອັນຕົວດ້ວງເນາະ ຕົວດ້ວງທີ່ຈະເອົາເຂົ້າຝັກເນາະ ອັນນີ້ເປັນເຮົາຄັດມາແລ້ວເນາະ ເຮົາຄັດມາແລ້ວ ຄັດເປັນອັນນ່າພໍ່ພັນແມ່ພັນ ໂຕທີ່ມັນສາມາດທີ່ເຮັດເປັນພໍ່ພັນແມ່ພັນໄດ້ ສັງເກດເບິ່ງເນາະ ຫົວມັນຈະເປັນອັນນ່າສີດຳແລ້ວເນາະ ແລ້ວກະລຳຕົວມັນຈະເປັນສີເຫຼືອງເນາະ ອັນນີ້ຖືວ່າເລືອກຄັດເປັນພໍ່ພັນແມ່ພັນໄດ້ເນາະ ໂຕຍັງສີຂາວໆນີ້ ມັນຍັງອ່ອນເຮັດບໍ່ໄດ້ເທື່ອເນາະ ເຮົາເລືອກເອົາແຕ່ໂຕໃຫຍ່ ສ່ວນວິທີເນາະ ກະມາເລີຍເນາະ ອັນນີ້ເປັນອັນນ່າມະພ້າວທີ່ໃສ່ເກົ່າແຫຼະ ຈະມາຮອງພື້ນກ່ອນເນາະ ເອົາໂຕນີ້ມາຮອງພື້ນກ່ອນ ໃສ່ຮອງພື້ນລອບໜຶ່ງກ່ອນ ໂອ້ຍ ຍັງມີຢູ່ ແຖວນີ້ກໍຍັງມີຢູ່ ຫຼົງເຫຼືອຢູ່ເນາະ ຫຼັງຈາກເອົານີ້ ເອົາອັນນ່າ ຂອງເສດຂອງເກົ່າຂອງມັນເນາະ ລົງກ່ອນ ຫຼັງຈາກນັ້ນເອົາດວງລົງເລີຍເນາະ ເອົາຕົວດວງລົງ ຕົວດວງລົງ ແລ້ວກໍເອົາໝາກກ້ວຍປະໃຫ້ມັນເນາະ ຈາກນັ້ນກໍເອົານີ້ທັບລົງໄປເນາະ ອັນນີ້ມັນຈະເອົາເຂົ້າຝັກເນາະ. ທີ່ມັນຈະເຂົ້າຝັກ ກໍໃສ່ເຂົ້າໄປອີກ ຫຼັງຈາກນັ້ນກໍເອົາດວງເຂົ້າໄປອີກ ໄປ ເຂົ້າໄປ ເຂົ້າໄປ ໂອເຄ ຮຽບຮ້ອຍ. ຫຼັງຈາກນັ້ນນະ ກໍນີ້ ໝາກກ້ວຍໃສ່ຕື່ມ ປາບ ງ່າຍໆ ປາບເນາະ. ແລ້ວກໍຂ້າງເທິງກໍເອົານີ້ທັບໄປອີກຄັ້ງໜຶ່ງ ທັບ ທັບ ແບບນີ້ ກໍກອງກັນແບບນີ້ ເອົາໝາກກ້ວຍໃຫ້ມັນ ດຽວມັນຈະມຸດຂຶ້ນມາເອງ. ອັນນີ້ໝາກພ້າວ ເປືອກພ້າວ ປະໃຫ້ມັນ. ຈາກນັ້ນກໍເອົາຕົວເກົ່າ ອັນນີ້ ຕົວນີ້ມັນເຂົ້າຝັກກ່ອນແລ້ວເນາະ ມັນໃຊ້ເວລາດົນ ປະມານເດືອນກວ່າແລ້ວ ບໍ່ໄດ້ເກັບມັນ ມັນແກ່ເກີນຕົວແລ້ວມັນຟັກເອງ ບໍ່ໄດ້ເອົາເຂົ້າຝັກ ແຕ່ວ່າມັນຟັກເອງ ຟັກກ່ອນເນາະ. ນີ້ຈັກໜ້ອຍອອກມາເປັນໂຕແລ້ວນີ້ ນີ້ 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 ອອກມາແລ້ວ ຈັກໜ້ອຍຈະອອກມາເປັນໂຕເລີຍ. ນີ້ເນາະ ກະຂັ້ນຕອນບໍ່ໄດ້ຫຍຸ້ງຍາກຫຍັງຫຼາຍເນາະ. ຮຽບຮ້ອຍເນາະ ສ່ຳນີ້ກໍຮຽບຮ້ອຍ ກໍເອົາຝາມາປົກປະໄວ້ເລີຍ ນີ້ ເອົາຝາມາປົກປະໄວ້ ລ້ຽງເປັນພໍ່ພັນແມ່ພັນມາເລີຍ.